ເຄເນາະ ສະບາຍດີໝູ່ເພື່ອນໝົດທຸກຄົນເນາະ. ມື້ນີ້ກໍຢູ່ກັບຂ້າພະເຈົ້າເນາະ ຄິລເລີ SP ເນາະ. ເຊິ່ງມື້ນີ້ເຮົາກໍຍັງຢູ່ກັນໃນເກມ ROV ກັນຄືເກົ່າເນາະ. ເຊິ່ງມື້ນີ້ເຮົາຈະມາສອນຫຼິ້ນ ແລ້ວກໍມາເບິ່ງວິທີການເອົາຂອງຂອງຄຣິສຕີເນາະ ວ່າເປັນແນວໃດ. ໂອເຄເນາະ ເພື່ອບໍ່ເປັນການຊັກຊ້າເສຍເວລາ ມາກົດທົດລອງເບິ່ງຮີໂຣກັນເນາະ ເບິ່ງສະກິວອະໄລທ່າໄມ້ກັນກ່ອນເນາະ. ໂອເຄ ກົດເຂົ້າໄປທົດລອງເລີຍເນາະ. ໂອເຄເນາະ ສຳລັບຄຣິສຕີນີ້ເນາະ ສະກິວທີໜຶ່ງກໍຄືເນາະ ປະມານນີ້ເນາະ ໃຊ້ໂຈມຕີສັດຕູເນາະ ສ້າງຄວາມເສຍຫາຍ ເອົາຕໍ່ໄປເລື້ອຍໆເນາະ. ກົດສະກິວໜຶ່ງ ອັນນີ້ຕາມດ້ວຍສະກິວສອງ ແລ້ວກໍກົດອັນຕິໄປເນາະ. ຈັງຫວະນີ້ກົດສະກິວໜຶ່ງໄປນຳ ປະມານນີ້ເນາະ. ສະເຕັບການຫຼິ້ນ ຄືເຮົາໃຊ້ສະກິວສອງເນາະ ຍົກຂຶ້ນ ຍົກສັດຕູຂຶ້ນ ແລ້ວກະໃຊ້ສະກິວໜຶ່ງໂຈມຕີສັດຕູເນາະ ແລ້ວກະກົດອັນຕິ ປະມານນັ້ນເນາະ. ໃຊ້ສະກິວໜຶ່ງໂຈມຕີສັດຕູ ແລ້ວກະກົດສະກິວສອງ ແລ້ວກະກົດສະກິວອັນຕິ ປະມານນັ້ນເນາະ ສຳລັບສະເຕັບການຫຼິ້ນ. ໃຊ້ສະກິວສອງຍົກສັດຕູ ຫຼືວ່າເຮົາໃຊ້ສະກິວໜຶ່ງເນາະ ໂຈມຕີສັດຕູໃຫ້ເລືອດເຫຼືອໜ້ອຍ ແລ້ວໃຊ້ສະກິວສອງຍົກ ແລ້ວກະກົດອັນຕິ ປະມານນັ້ນເນາະ ສຳລັບສະເຕັບການໃຊ້ສະກິວ. ມາເບິ່ງກັນອີກເທື່ອໜຶ່ງເນາະ ຕໍ່ໄປເລື້ອຍໆເນາະ. ກ່ອນອື່ນເນາະ ຈັງຫວະນີ້ຍົກສັດຕູ ແລ້ວກະກົດອັນຕິເນາະ ຈັງຫວະນີ້ຮຽບຮ້ອຍເນາະ ປະມານນີ້ເນາະ ສະເຕັບການໃຊ້ສະກິວ. ຕໍ່ໄປເຮົາມາເບິ່ງເຊັດໄອເຕັມກັນເນາະ. ໂອເຄ ສຳລັບເຊັດໄອເຕັມຂອງຄຣິສຕີນີ້ເນາະ ຕົວທີໜຶ່ງເນາະ ກໍຄືເກີບຕົວນີ້ເນາະ ກໍຄື Enchanted Kicks ນີ້ເນາະ ສຳລັບເກີບເນາະ. ພາສຊີບອະໄລທ່າໄມ້ກໍລອງໄປອ່ານເບິ່ງເນາະ. ສ່ວນວ່າໄອເຕັມຕົວທີສອງກໍຄື Boomstick ນີ້ເນາະ ພາສຊີບກໍລອງໄປອ່ານເບິ່ງເນາະ. ສ່ວນວ່າໄອເຕັມຕົວທີສາມທີ່ຈະອອກເນາະ ຄື Spooky Mask ນີ້ເນາະ ພາສຊີບອະໄລທ່າໄມ້ກໍໄປອ່ານເບິ່ງເນາະ. ຕົວທີສີ່ກໍຄື Hurricane Diadem ນີ້ເນາະ ປະມານນັ້ນເນາະ ພາສຊີບອ່ານເບິ່ງເນາະ. ສ່ວນວ່າຕົວທີຫ້າກໍຄືຕົວນີ້ເນາະ ຕົວແຊ່ແຂງນີ້ເນາະ. ເພາະວ່າຄຣິສຕີນີ້ເປັນຮີໂຣທີ່ວ່າເຄື່ອນທີ່ໄດ້ຊ້າເນາະ ຈຶ່ງຈະອອກຕົວນີ້ເນາະ ໄວໜ້ອຍໜຶ່ງເນາະ. ສ່ວນວ່າສຸດທ້າຍນີ້ກໍຄືເພີ່ມຄວາມແຮງເນາະ ກໍຄື Holy ນີ້ເນາະ ຄືວ່າເພີ່ມຄວາມແຮງ ເພີ່ມພະລັງເວດເນາະ ປະມານນີ້ເນາະ. ສຳລັບເຊັດໄອເຕັມກໍອອກຕາມລຳດັບນີ້ເລີຍເນາະ. ໂອເຄ ສ່ວນວ່າເຊັດພະລັງແຝງເນາະ ຖ້າເຮົາໃສ່ເຊັດນີ້ເນາະ ກໍຄື Rock Helm ນີ້ເນາະ ປະມານນີ້ເນາະ ສຳລັບເຊັດພະລັງແຝງ. ຕໍ່ມາສຸດທ້າຍເນາະ ກໍຄືຮູນເນາະ ຮູນກໍຄືໃສ່ຮູນ Resolve ແລ້ວກະ Spirit ແລ້ວກະ Strength ເນາະ ປະມານນີ້ເນາະ ສຳລັບເຊັດຮູນ ແອັດຍັງອັບບໍ່ເຕັມເທົ່າເນາະ. ໂອເຄ ຕໍ່ໄປເນາະ ກໍຄືເຮົາລອງມາຫຼິ້ນຄລາສສິກກັນເບິ່ງເນາະ ວ່າເຊັດໄອເຕັມນີ້ຈະຈັບນ້ຳໜັກສ່ຳໃດເນາະ. ໂອເຄ ກົດເຂົ້າໄປເລີຍເນາະ ກົດເລີ່ມເລີຍເນາະ ຈັງຫວະນີ້. ໂອເຄ ກົດກຽມພ້ອມເລີຍເນາະ. ມາທົດລອງເຊັດອຸປະກອນຂອງເຮົາຊື່ໆເນາະ ເຊັດຮູນ ເຊັດອະໄລທ່າໄມ້ຊື່ເນາະ ວ່າຈະຈັບນ້ຳໜັກເທົ່າໃດເນາະ. ສຳລັບຄຣິສຕີ ແພ້ຊະນະບໍ່ສຳຄັນເນາະ. ໂອເຄ ຕ້ອງກົດໄວໜ້ອຍໜຶ່ງ ເພາະວ່າຄຣິສຕີເປັນໜຶ່ງໃນຮີໂຣທີ່ວ່າຄ່ອນຂ້າງປອບປູລາເນາະ. ເຮົາມາທົດສອບເຊັດໄອເຕັມ ເຊັດອະໄລທ່າໄມ້ຊື່ໆເນາະ. ຄຣິສຕີນີ້ເປັນອີກໜຶ່ງຮີໂຣເນາະ ທີ່ວ່າຊ່ວງຕົ້ນເກມ ເລດເກມນີ້ ຖືວ່າສະກິວນີ້ເຂົາຄ່ອນຂ້າງແຮງເນາະ. ສ່ວນວ່າຂໍ້ເສຍກໍຄືຄ່ອນຂ້າງບາງເນາະ ສຳລັບຄຣິສຕີນີ້. ໂອເຄ ສຳລັບທີມເຮົາເນາະ ມີຄຣິສຕີ ມີແລນດິສ ແລ້ວກະມີແຢນ ແລ້ວກະອາເຣນ ແລ້ວກະມີນາເນາະ. ສ່ວນວ່າທີມສັດຕູມີມີນາ ເຊຟີ ແລ້ວກະຄຣິສຕີ ແລ້ວກະທາຣາ ແລ້ວກະຮາຈາເຕະເນາະ. ຕ້ອງມາເບິ່ງກັນຢູ່ໃນເກມ ແຕ່ວ່າເຊັດນີ້ຈະຈັບນ້ຳໜັກສ່ຳໃດເນາະ. ແລ້ວຄຣິສຕີເຈີກັບຄຣິສຕີເນາະ ເກມນີ້ ຖືວ່າເຈີກັບໂຕມັນເອງກະຕ້ອງຫຼິ້ນຍາກເບິ່ງໂລກ. ເຮົາ ເບິ່ງກັນເນາະວ່າເຮົາຈະສູ້ໄດ້ຫຼືບໍ່ເນາະເກມນີ້. ໂອເຄ 14 ເກີດຈາກ 14 ເນາະ ສະກິລທີໜຶ່ງທີ່ເຮົາຈະນີ້ກໍຄືສະກິລໜຶ່ງເນາະ ເພື່ອວ່າມັນເຄຍຄລິບເຄຍໄດ້ເນາະ. ອອກຈຸດສີ່ຈັງຫວະນີ້ເນາະ. ເບິ່ງຄວາມໂຫດກໍຮູ້ແລ້ວເນາະ ຕິດສີ່ຄູ່ຕໍ່ສູ້ນີ້ ເພາະວ່າມີ ມີສະກອກສະກິນເນາະ ເຮົາຍັງໂຕເປື່ອຍໆຢູ່ເລີຍເນາະ. ໂອເຄ ເຮົາໄດ້ສະກິລສອງແລ້ວຈັງຫວະນີ້. ແລ້ວລຸ່ມມີປະເດັນກັນເນາະ ຈັງຫວະນີ້ເຮົາຕ້ອງໄປຊ່ວຍເນາະ. ໂອ້ ຈຸດສີ່ລົງມາລຸ່ມໄວກວ່າເຮົາອີກເນາະ. ຈັງຫວະນີ້ຄິດສີ່ ຄິດສີ່ ຄິດສີ່ບໍ່ລະວັງຫຼັງຍົກ ຈັງຫວະນີ້ແລ້ວ ໂອ້ໂຫ ຖ້າມີອັນຕິໜ້າຈະຈັບນ້ຳໜັກແລ້ວ ຈັງຫວະນີ້ຕ້ອງກັບມາເລນຂອງເຮົາກ່ອນເນາະ. ຖ້າເຮົາມີອັນຕິເມື່ອກີ້ໜ້າຈະຈັບນ້ຳໜັກເລີຍ ຄິດສີ່ ອອກເຄື່ອງຍັງບໍ່ໄດ້ເນາະ ເຮົາຕ້ອງຄ່ອຍໆຫຼິ້ນເນາະ. ຖືກເຮົາຍົກໄປແລ້ວເນາະ ຄິດສີ່ ຄິດສີ່ຝັ່ງຄູ່ຕໍ່ສູ້ ໂອ້ໂຫ ໄກໂພດເນາະ ຈັງຫວະນີ້. ໂອເຄ ເລນລຸ່ມມີປະເດັນອີກແລ້ວ ຕ້ອງໄປຊ່ວຍອີກແລ້ວຈັງຫວະນີ້. ຖ້າໝູ່ເຂົ້າ ເຮົາເຂົ້າເລີຍຈັງຫວະນີ້. ຈັງຫວະນີ້ເຂົ້າມາແລ້ວ ຍົກມາໜຶ່ງຄົນ ໂອ້ໂຫ ປັ່ນໄປ ໂອ້ໂຫ ເກືອບຕາຍເນາະ ສຳລັບ ໜ້າຈະເປັນຮາຍາເຕະເນາະ ຈັງຫວະນີ້. ໂອ້ ຕ້ອງຖອຍກັນມາ ເລືອດເຫຼືອໜ້ອຍແລ້ວ. ໂອເຄ ຖືກກົດຢ່າງໜັກແລ້ວເນາະ ສຳລັບເລນລຸ່ມຈັງຫວະນີ້. ຕ້ອງລະວັງສຳລັບທາລາ ຍົກໄປໜຶ່ງຈັງຫວະ ແລ້ວກົດສະກິລອັນຕິໄປຈັງຫວະນີ້. ຕ້ອງຖອຍກ່ອນເນາະ ຈັງຫວະນີ້. ໂອ້ ຄ້າງ ຄ້າງ ກົດຍົກໄປອີກຈັງຫວະໜຶ່ງ. ໂອ້ໂຫ ເນາະ ເລນລຸ່ມນີ້ມີປະເດັນຕະຫຼອດເນາະ. ຕອນນີ້ສະກໍທີມເຮົາຕາມຢູ່ເນາະ. ຄິດສີ່ນີ້ຖືວ່າໄປປະຈຳຢູ່ເລນລຸ່ມເລີຍ. ເຮົາຕ້ອງພລິກວິກິດນີ້ໃຫ້ເປັນໂອກາດ ເຮົາຕ້ອງດັນເລນກາງໃຫ້ໄວທີ່ສຸດເນາະ ເພື່ອວ່າກົດດັນຄິດສີ່ຝັ່ງນັ້ນເນາະ. ເຮົາຕີປ້ອມແບບຊິວໆເລີຍຈັງຫວະນີ້. ກ້າບໍ່ ຮາຍາເຕະ? ມາຈັງຫວະນີ້ເຮົາຍົກໄປໜຶ່ງຈັງຫວະ ແລ້ວກົດສະກິລໜຶ່ງໄປ ແລ້ວກົດສະກິລອັນຕິໃສ່ຈັງຫວະນີ້. ໂອ້ ເກືອບຕາຍເນາະ ສຳລັບຮາຍາເຕະເນາະ. ໂອ້ໂຫ ຕ້ອງກົດສະປິກເກີຖອຍອອກມາກ່ອນເນາະ ຈັງຫວະນີ້. ວາບກັບກ່ອນເນາະ ເພາະວ່າເລືອດເຫຼືອໜ້ອຍເນາະ. ບໍ່ກັບກໍໄດ້ເນາະ ເພາະວ່າມີອັນຮິວ. ໂອເຄ ເລນລຸ່ມໜ້າຈະມີປະເດັນອີກແລ້ວ ເຮົາຕ້ອງໄປຊ່ວຍອີກແລ້ວຈັງຫວະນີ້. ຍົກຄິດສີ່ມາຂຶ້ນຈັງຫວະນີ້ ແລ້ວປັ່ນໄປໜຶ່ງຮອບ. ໂອ້ໂຫ ມັນມີອັນຮິວເນາະ ຈັງຫວະນີ້. ແລ້ວກົດສະກິລອັນຕິໄປຈັງຫວະນີ້ ໜ້າຈະລຽບຮ້ອຍເນາະ ສຳລັບຄິດສີ່. ໂອ້ໂຫ ລຽບຮ້ອຍເນາະ. ຄິດສີ່ສະກິນເຮົາເນາະ ຕາຍໄປເປັນທີ່ຮຽບຮ້ອຍເນາະ ຈັງຫວະນີ້. ຕ້ອງກັບເລນກາງເນາະ ຈັງຫວະນີ້. ຕ້ອງເອົາປ້ອມນີ້ແລ້ວຈັງຫວະນີ້. ເຂົ້າມາແບບນີ້ ຍົກຈັງຫວະໜຶ່ງ ແລ້ວປັ້ນໄປລອບໜຶ່ງ ໂອ້ໂຫ ເກືອບຕາຍເນາະ ສຳລັບ ໜ້າຈະເປັນເຊຟຟີ້ເນາະ ຈັງຫວະນີ້. ແລ້ວມາແບບນີ້ ຈັງຫວະນີ້ ໂອ້ໂຫ ເຮົາກົດສະກິວບໍ່ທັນເນາະ ຈັງຫວະນີ້ ເກືອບຕາຍເນາະ. ສຳລັບ ຕ້ອງຍົກທາຣາໄປຈັງຫວະໜຶ່ງ ແລ້ວກໍປັ້ນໄປອີກເນາະ. ຖ້າມີເຄື່ອງໜ້າຈະຈັບນ້ຳໜັກແລ້ວ ໂອ້ໂຫ ມີນະ ຈັງຫວະເມື່ອກີ້ນີ້ເຮົາຈະໄປຮິວເນາະ ແຕ່ວ່າໜ້າຈະເຊັດອາເລນເນາະ ຈັງຫວະນີ້. ຄິດຊີ ຈັງຫວະນີ້ປັ້ນໄປໜຶ່ງ ໂອ້ໂຫ ກົດສະກິວບໍ່ຕິດເນາະ ຈັງຫວະນີ້ ໂອ້ໂຫ ເກືອບຕາຍເນາະ ສຳລັບ ໂອ້ ແລັກເນາະ ຈັງຫວະນີ້ ເກືອບຕາຍ ໂອ້ ແລັກ ແລັກ ໂອ້ ແລັກ ໂອ້ໂຫ ແນວໃດຈັງຫວະນີ້ ເກືອບຕາຍເນາະ ຄິດຊີເມື່ອກີ້ເນາະ. ຖ້າກົດສະກິວຕິດໜ້າຈະລຽບຮ້ອຍໃນຈັງຫວະເມື່ອກີ້ນີ້. ໂອເຄ ເຮົາໄດ້ໄອເຕັມຊິ້ນທຳອິດແລ້ວ ຖືວ່າເລີ່ມໂຫດຂຶ້ນແລ້ວຈັງຫວະນີ້. ຄ່ອນຂ້າງແລັກເນາະ ຕ້ອງລະວັງໜ້ອຍໜຶ່ງ. ເບິ່ງແບບ ເບິ່ງອິນເຕີເນັດເນາະ ສີແດງຂຶ້ນມາຕະຫຼອດເນາະ. ຈັງຫວະນີ້ເຮົາໜ້າຈະໄດ້ເລນກາງເນາະ ເລນລຸ່ມແຕກເປັນທີ່ຮຽບຮ້ອຍແລ້ວ. ຖືວ່າສະກໍທີມສະເໝີກັນແລ້ວຕອນນີ້. ຕ້ອງເບິ່ງແຜນທີ່ຢູ່ເລື້ອຍໆເນາະ ເພາະວ່າເຂົ້າມາແບບນີ້ ກົດສະກິວໜຶ່ງໄປແລ້ວກົດອັນຕິໃສ່ ຈັງຫວະນີ້ໜ້າຈະລຽບຮ້ອຍເນາະ ສຳລັບເຊຟຟີ້ເນາະ. ໂອ້ໂຫ ລຽບຮ້ອຍເນາະ ໂອ້ໂຫ ຕາຍໄປພ້ອມເນາະ. ຈັງຫວະນີ້ຄິດຊີຕ້ອງມາຊ່ວຍກັນເລີຍເນາະ ສຳລັບທີມສັດຕູ. ເຮົາຍັງໄດ້ໄອເຕັມບໍ່ຄົບເນາະ. ເຮົາຕ້ອງຮີບຈົບເກມແລ້ວຈັງຫວະນີ້ ເພາະວ່າແບັດເຕີຣີເຮົາຈະໝົດເນາະ. ໂອເຄ ເຮົາອອກໄອເຕັມຊິ້ນທີສອງໄດ້ແລ້ວເນາະ ຈັງຫວະນີ້. ມາຈັງຫວະນີ້ຍົກ ແລ້ວກົດສະກິວໜຶ່ງນຳໄປ ໂອ້ໂຫ ກົດສະກິວໜຶ່ງອີກລອບໜຶ່ງ. Surprise, motherfucker. ກົດຍົກຈັງຫວະນີ້ລຽບຮ້ອຍເນາະ ສຳລັບເຊຟຟີ້ເນາະ ຕາຍຢ່າງສວຍງາມເນາະ. ມີໜ້າຈະດຶງເຮົາ ເມື່ອກີ້ດຶງເວົ້າເນາະ. ຖ້າວ່າແບັດໝົດຕອນໃດເຮົາກໍພໍຕອນນັ້ນເນາະ ສຳລັບຄລິບນີ້. ແນວໃດເຮົາກໍຕ້ອງເອົາແລ້ວເນາະ ເພາະວ່າອັດມາຫຼາຍແລ້ວ ບໍ່ໄດ້ເນາະ. ເຮົາມາທົດສອບເຊັດໄອເຕັມຊື່ເນາະ ເຮົາອອກໄດ້ສອງຊິ້ນແລ້ວຈັງຫວະນີ້. ໂອເຄ ຍົກໄປກ່ອນເນາະ ສຳລັບທາຣາຈັງຫວະນີ້. ໂອເຄ ກົດອັນຕິໄປລຽບຮ້ອຍເນາະ ສຳລັບຄິດຊີສັດຕູຈັງຫວະນີ້. ຍົກມາຈັງຫວະໜຶ່ງ ແລ້ວກໍປັ່ນສະກິວໜຶ່ງໄປເນາະ ຈັງຫວະນີ້. ທາຣາໜ້າຈະແຄ້ນເຮົາເນາະ ຈັງຫວະນີ້. ມີນະ ຈັງຫວະນີ້ຍົກໄປຈັງຫວະໜຶ່ງ ແລ້ວປັ່ນສະກິວໜຶ່ງໄປເນາະ ຈັງຫວະນີ້. ຕ້ອງຮີບຈົບແລ້ວເພື່ອນ ແບັດເຮົາຈະໝົດແລ້ວ. ໂອ້ ລຽບຮ້ອຍເນາະ ສຳລັບຮາຍາເຕະຈັງຫວະນີ້. ກົດສະກິວໜຶ່ງໄປເນາະ ຈັງຫວະນີ້. ໂອ້ໂຫ ເກືອບຕາຍເນາະ ເຊຟຟີ້. ເຮົາຕ້ອງເອົາປ້ອມກ່ອນເນາະ. ວິກິດແລ້ວເນາະ ແບັດເຕີຣີເຮົາຕອນນີ້ໃກ້ຈະໝົດແລ້ວ. ໂອ້ ແລັກ ແລັກ. ເຮົາຕ້ອງຮີບຈົບເກມແລ້ວ ມີນະເພື່ອນ ແບັດເຮົາຈະໝົດແລ້ວ. ໂອ້ໂຫ ຈັງຫວະນີ້ມາສາມສີ່ໂຕເລີຍເນາະ. ເຮົາກົດສະກິວໜຶ່ງໄປເນາະ ຈັງຫວະນີ້. ຕ້ອງຖອຍແລ້ວ ມີນະ ຮາຍາເຕະມາແລ້ວ. ຕ້ອງບອກໝູ່ຖອຍເນາະ ຈັງຫວະນີ້. ແລ້ວມີນະ ຈັງຫວະນີ້ຍົກໄປໜຶ່ງລອບ. ໂອ້ໂຫ ໂອ້ໂຫ ເກືອບຕາຍເນາະ ສຳລັບມີນະ. ເຮົາຕ້ອງຖອຍແລ້ວຈັງຫວະນີ້. ໂອເຄເນາະ ສະກໍທີມຕອນນີ້ເປັນ 13 ຕໍ່ 6 ເນາະ ແລ້ວກໍສະກໍເຮົາຕອນນີ້ 4 1 ແລ້ວກໍ 2 ເນາະ ຂ້າ 4 ແອັດຊິດ 2 ແລ້ວກໍຕາຍ 1 ເນາະ. ໂອເຄ ເຮົາບອກໝູ່ລວມໂຕ ແລ້ວກໍປິດເກມເລີຍເນາະ ຈັງຫວະນີ້ ເພາະວ່າເຮົາອອກເຊັດໄອເຕັມ ຈັງຫວະຈະຍັງບໍ່ໄດ້ຫຼາຍ ແຕ່ແບັດເຮົາຈະໝົດແລ້ວຈັງຫວະນີ້. ໂອເຄ ເກມນີ້ກໍໜ້າຈະຈົບໄດ້ເນາະ ຖ້າໝູ່ລວມໂຕກັນ. ຈົກມາຈັງຫວະນີ້ ປັ່ນສະກິວອັນຕິໄປລຽບຮ້ອຍເນາະ ເຊຟຟີຈັງຫວະນີ້. ໂອ້ໂຫ ຈະຕາຍເນາະ ຮາຍາເຕະຈັງຫວະ ໂອ້ ແນວໃດ ໂອ້ໂຫ ລອດໄປໄດ້ເນາະ ສຳລັບຮາຍາເຕະ. ແລະເກມນີ້ກໍໜ້າຈະຈົບເປັນທີ່ ເພາະເຮົາໄດ້ໄອຊິນເສັ້ນທີ 3 ແລ້ວກໍຍົກມິນະໄປຈັງຫວະນີ້ ແລ້ວກໍປັ່ນສະກິວ 1 ໄປລຽບຮ້ອຍເນາະ ສຳລັບມິນະ. ໂອເຄ ເຮົາຕາຍເນາະ ແຕ່ວ່າເກມນີ້ກໍໜ້າຈະຈົບໄປເນາະ. ໂອເຄເນາະ ກໍ EP ນີ້ກໍປະມານນີ້ເນາະ. ທ້າຍນີ້ກໍຝາກກົດໄລ ກົດແຊ ກົດຕິດຕາມ ເຟສບຸກ ຢູທູບ ຕິກຕັອກ ເນາະ. ໄວ້ເຈີກັນ EP ຕໍ່ໄປເນາະ. ບາຍບາຍ.